ສະບາຍດີ ມື້ນີ້ຊິມາເຮັດສົ້ມໝູ ຫຼືວ່າແໜມໝູເນາະ. ຂັ້ນຕອນ ແລະ ອັນສ່ວນປະສົມ ວິທີການຕ່າງໆ ເຮົາມາຊົມກັນເລີຍ. ກ່ອນອື່ນເບິດ ເຮົາກໍມີອັນຊີ້ນໝູບົດ ບົດລະອຽດເນາະ ອາດຈະມີມັນຕິດມາເລັກນ້ອຍ. ແລ້ວກໍອັນນີ້ແມ່ນອັນໜັງໝູຊອຍ ໜັງໝູຕົ້ມຊອຍເນາະ. ກະທຽມບົດລະອຽດ ແມ່ນຜົງໝູເນາະ ຂາດບໍ່ໄດ້ເລີຍ ເພາະວ່າອັນນີ້ເປັນສູດງ່າຍໆເນາະ. ຜົງເຮັດແໜມໝູ ໃນນີ້ກໍຈະມີເກືອຖົງນ້ອຍໆຖົງໜຶ່ງ. ນີ້ ອາດຈະໃສ່ອັນນີ້ໝົດຖົງເນາະ. ໃນເມື່ອສ່ວນປະສົມທຸກຢ່າງພ້ອມແລ້ວ ເຮົາກໍຊິມາເລີ່ມກັນເລີຍເນາະ. ຈະເລີ່ມຕົ້ນໂດຍການເອົາເກືອທີ່ແຖມມາກັບອັນຜົງແໜມນີ້ໃສ່ເຂົ້າໄປ. ໃສ່ຂອງແຫ້ງກ່ອນເນາະ ຜົງໝູ ໃສ່ມາເລີຍ. ສ່ວນລາຍລະອຽດປະລິມານຫັ້ນ ຊິຂຽນແນບໃສ່ທາງເທິງຄລິບເດີ. ອັນນີ້ເຮົາຈະໃສ່ເປັນຂັ້ນຕອນຕໍ່ໄປເນາະ ເຮົາກໍອາດຈະເອົາມືຊາວໆ ໃຫ້ພວກຜົງນີ້ເຂົ້າກັບເນື້ອກ່ອນຈັກໜ້ອຍ. ພໍເຂົ້າແລ້ວ ເຮົາກໍຈະມາໃສ່ກະທຽມ ໃສ່ໝົດເລີຍກະທຽມນີ້. ຈາກໃສ່ກະທຽມແລ້ວ ເຮົາກໍຄັ້ນໄປອີກຈັກໜ້ອຍ. ໃນເມື່ອກະທຽມປະສົມເຂົ້າທຸກຊອກທຸກມຸມຂອງຊີ້ນແລ້ວເນາະ ຊີ້ນໝູບົດເຮົານີ້ ເຫັນອັນກະທຽມເຂົ້າໄປທຸກບ່ອນລະ. ເຮົາກໍມາໃສ່ໜັງໝູ ໜັງໝູທີ່ເຮົາຊອຍຕຽມໄວ້ ໜັງໝູຕົ້ມຊອຍ. ຕາມສູດມີປະລິມານຄັກແນ່ເດີ ແຕ່ອັນນີ້ກໍສຸດແລ້ວແຕ່ເນາະ ບາງຄົນມັກອັນໜັງຫຼາຍກໍໃສ່ອ້າວຫຼາຍ ກໍແຊບດີ. ເຮົາຄົນໃຫ້ໜັງເຂົ້າກັບຊີ້ນຈັກໜ້ອຍລະ. ເຂົ້າກັນເລັກນ້ອຍລະ ສ່ຳນີ້ ເຮົາຈະມາໃສ່ຜົງແໜມເຮົາເລີຍ ໃສ່ໝົດຊອງເລີຍເດີ. ຊີ້ນ 1 ກິໂລ ກໍມາຄັ້ນກັນເລີຍບາດນີ້. ຄັ້ນນີ້ແບບວ່າເອົາແບບລະອຽດ ຄັ້ນໃຊ້ເວລາຈັກໜ້ອຍເດີ ເພື່ອຄວາມແໜ້ນເນາະ ເຂົ້າເນື້ອເຂົ້າໜັງ ແລ້ວກໍແໜ້ນຂອງຊີ້ນ. ຄັ້ນໄປເລື້ອຍໆ ເປັນຈັກ 10 15 ນາທີ ຫຼື 20 ນາທີແຮ່ງດີເນາະ ຕໍ່ 1 ກິໂລນີ້ນະ. ຄັນວ່າເຮັດຫຼາຍກວ່ານີ້ກໍປະລິມານຫຼາຍຂຶ້ນ ກໍຄັ້ນດົນເນາະ. ຫຼັງຈາກເຮົາເຮັດການຄັ້ນນວດເຂົ້າກັນດີໆເນາະ ຈະເປັນທີ່ໜ້າພໍໃຈ ແລ້ວເຮົາກໍຊິມາເຮັດການປັ້ນແມ່ນນີ້ ປັ້ນເອົາເປັນກ້ອນ ເປັນກ້ອນ ແລ້ວແຕ່ຄວາມມັກເນາະ ນ້ອຍໃຫຍ່ເນາະ ເພື່ອຊິອັນນຳໄປສູ່ການຫໍ່ເປັນຂັ້ນຕອນຕໍ່ໄປເນາະ. ມັກນ້ອຍມັກໃຫຍ່ກໍກະເອົາຕາມໃຈເລີຍເນາະ ອາດຈະກ້ອນນ້ອຍກ້ອນໃຫຍ່ແດ່ ເພາະວ່າເຮົາກະເອົາກຳມືເຮົາ. ຄັນເຮັດຂາຍກະຈຳເປັນຕ້ອງໄດ້ຕິດສັ່ງເນາະ ບໍ່ຊັ້ນຊິລຸກທຶນໄດ໋. ນີ້ກ້ອນສ່ຳນີ້ ໃຫຍ່ໆ ຫຼືວ່າເອົາຫຼຸດລົງນັ້ນຈັກໜ້ອຍກໍໄດ້ ນີ້ສ່ຳນີ້ພໍດີ. ປັ້ນໆໆເປັນກ້ອນໃຫ້ມັນໝົດນີ້ ແລ້ວເຮົາຈຶ່ງພ້ອມຕໍ່ການຫໍ່ເນາະ ຈຶ່ງງ່າຍຂຶ້ນ. ແທນທີ່ເຮົາຊິຕັກອັນນ້ອຍໃຫຍ່ເນາະ ມັນຊິເຮັດໃຫ້ອັນທ່ອນສົ້ມເຮົາມັນນ້ອຍໃຫຍ່ບໍ່ເທົ່າກັນ ບໍ່ງາມ. ຫໍ່ໄປເລື້ອຍໆ ກະພໍດີແລ້ວເນາະ. ສູດນີ້ປັ້ນເປັນກ້ອນໄດ້ 11 ກ້ອນພໍດີເນາະ ກ້ອນສ່ຳນີ້ ກ້ອນພໍດີເຕັມ ສ່ຳລູກອັນເທນນິສນີ້ເນາະ. ບາດນີ້ເຮົາຊິມາເຮັດການຫໍ່ເລີຍ ຊິໂຊການຫໍ່ໃຫ້ເບິ່ງເດີ. ສຳລັບການຫໍ່ ອຸປະກອນການຫໍ່ແມ່ນເຮົາຈະໃຊ້ອັນແຜ່ນຖະໜອມອາຫານນີ້ເນາະ ອັນ cling wrap ນີ້ ແຜ່ນຢາງຕິດອາຫານ ອັນປິດອາຫານນີ້ ເພາະວ່າເຮົາບໍ່ມີໃບຕອງຄືເມືອງລາວເນາະ ຄືຈັ່ງເມືອງລາວເນາະ. ເຮົາຈະເອົາພວກນີ້ມາຫໍ່ກັນເລີຍ ດຽວຊິສອນວິທີຫໍ່ໃຫ້ງ່າຍໆເດີ. ແລ້ວເຮົາກໍມາເຂົ້າສູ່ຂັ້ນຕອນການຫໍ່ສົ້ມໝູເນາະ. ຂໍອະໄພຫຼາຍໆເດີ ຜິດພາດທາງເຕັກນິກຈັກໜ້ອຍ ມັນເຮັດໃຫ້ຄລິບເຮົາມັນບໍ່ຕໍ່ກັນສົມບູນເນາະ ກໍເລີຍໄດ້ເປັນສອງຄລິບ. ສຳລັບສົ້ມໝູ ຄລິບຢ່າງລະໜ້ອຍ. ເຮົາກໍມີແຕ່ດຶງອັນແຜ່ນຟິມຕິດອາຫານນີ້ ຖະໜອມອາຫານນີ້ມາປະມານນີ້ ມາວາງກ້ອນສົ້ມໝູເຮົາ ວາງນີ້ເລີຍ. ເອົາມືວີໆອອກຂ້າງໆຈັກໜ້ອຍ ແລ້ວກໍກັບມາຄືນ ໂດຍທີ່ບໍ່ໃຫ້ມືເຮົາສຳຜັດຖືກອັນຊີ້ນສົ້ມເລີຍເນາະ. ຂັ້ນຕອນນີ້ກໍບໍ່ໄດ້ໃສ່ຖົງມືລະເດີ ເພາະວ່າເຮົາບໍ່ໄດ້ເອົາມືຈັບເນື້ອຊີ້ນໝູໂດຍຕົງເນາະ ແລ້ວມັນກໍຈຶ່ງຖະໜັດໃນການອັນຫໍ່ສົ້ມໝູ. ເຮົາກໍບີບໆມັນອອກຂ້າງໆ ໃຫ້ມັນຍາວສັ້ນສ່ຳໃດ ຂ້າງໆຈັ່ງຊີ້ ກິ້ວເຂົ້າ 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 ປະມານນີ້. ວັນນີ້ເຮົາກໍຕັດ ຕັດແລ້ວສ່ວນປາຍສອງຂ້າງນີ້ ເຮົາກໍຈັບມາມ້ວນເລີຍ ເບິ່ງນີ້ ບິດ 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 ບິດໃຫ້ມັນແໜ້ນໆເນາະ. ເຮົາກໍຂອດເລີຍ ເພາະວ່າມັນຍາວເດ. ຄັນລຸ້ນທີ່ບໍ່ຍາວຫຼາຍຫັ້ນ ເຮົາອາດຈະບິດ ບິດ ບິດ ແລ້ວເອົາຢາງບ້ອງ ຢາງກະຕິວມາຮັດສອງຂ້າງເນາະ ອັນນັ້ນເຮັດໃຫ້ເສຍເວລາຕື່ມ. ແຕ່ແບບນີ້ຈະງ່າຍກວ່າເນາະ ຍາວແລ້ວເຮົາກໍພຽງແຕ່ຂອດຂ້າງນັ້ນຂ້າງນີ້ໃຫ້ມັນແໜ້ນ ແໜ້ນທີ່ສຸດເດີພີ່ນ້ອງ ເພາະວ່າສົ້ມໝູເຮົາມັນກໍຊິແໜ້ນ. ຫໍ່ໄປເລື້ອຍໆຈົນແລ້ວ ໃຫ້ມັນໝົດ 11 ກ້ອນນີ້ ຈະໄດ້ທ່ອນງາມ ງາມຕຶງສະເໝີກັນເນາະ. ກໍຈົບໄປເນາະທ່ານຜູ້ຊົມ ສຳລັບການຫໍ່ສົ້ມໝູດ້ວຍອັນແຜ່ນຟິມຖະໜອມອາຫານເນາະ ກໍໄດ້ເປັນທ່ອນທໍ່ກັນງາມໆເລີຍ 11 ທ່ອນເນາະ. ສະເພາະອັນເທື່ອນີ້ຫັ້ນ ແມ່ຄົວຊິບໍ່ໄດ້ໃສ່ໝາກເຜັດສົດເຂົ້າໄປນຳນີ້ເນາະ ເຂົ້າໄປນຳຊີ້ນສົ້ມໝູນີ້ ເພາະວ່າເຮົາຊິມາກັດໝາກເຜັດສົດທາງນອກ ມັນໄດ້ຟີລກວ່າ. ອັນນີ້ຄວາມຄິດສ່ວນຕົວເນາະ. ກໍມີແຕ່ປະໄວ້ມື້ສອງມື້ສາມມື້ ເພາະວ່າດຽວນີ້ອາກາດກໍຄ່ອນຂ້າງເຢັນເນາະ ມັນຈະໃຊ້ເວລາຫຼາຍກວ່າປົກກະຕິໜ້ອຍໜຶ່ງ ທຽບໃສ່ຍາມຮ້ອນກໍໄດ້. ສັງເກດເບິ່ງວ່າສີມັນຈະເລີ່ມແດງຂຶ້ນມາລະ ເພາະວ່າຜົງຂອງອັນ ຜົງເຮັດແໜມມັນນະ ມັນຈະເຮັດໃຫ້ຊີ້ນໝູນີ້ແດງງາມ ແລ້ວກະອັນແໜ້ນດີ. ແລະ ສຳລັບຄລິບຕໍ່ໄປນະ ຈະສອນວິທີອັນ ຄັ້ນສົ້ມໝູແບບທຳມະຊາດລາວເຮົາເນາະ ໂດຍການໃຊ້ເຂົ້າໜຽວ ແລ້ວກະກະທຽມ ແລ້ວກະເຄື່ອງປຸງເທົ່ານັ້ນ ແຕ່ຈະບໍ່ໄດ້ສີແດງຊົມພູງາມຄືຈັ່ງອັນໃຊ້ຜົງເນາະ. ຖ້າຕິດຕາມຕອນຕໍ່ໄປເດີ. ຂອບໃຈຫຼາຍໆສຳລັບຮັບຊົມຄລິບຂອງແມ່ຄົວເນາະ. ຝາກຕິດຕາມ ກົດໄລ ກົດແຊໃຫ້ແດ່ເດີ. ແລ້ວພົບກັນຄລິບຕໍ່ໄປ ຊິແມ່ນເມນູຫຍັງ. ບາຍບາຍ.